ຕອນນີ້ເຮົາຈະອອກເດີນທາງແຕ່ນະຄອນຫຼວງວຽງຈັນໄປຫາປາກລາຍເນາະພີ່ນ້ອງ. ມື້ນີ້ກໍລົດຈັກຢູ່ 10 ຄັນເນາະ 11 ຄັນ 11 ຄັນກັບລົດສຳລອງ ເອົາຂຶ້ນລົດໃຫຍ່ເນາະ 10 ຄັນສຳລັບໃນການຂັບຂີ່. ອອກຈາກນະຄອນຫຼວງວຽງຈັນຊິໄປປາກລາຍ ມື້ນີ້ເຮົາກໍຊິໄປທາງສັງທອງເນາະພີ່ນ້ອງ ໄປເມືອງສັງທອງ ແລ້ວກໍອອກຊະນະຄາມ ແລ້ວເຮົາຊິອອກທາງແຄມຂອງ ລຽບແຄມຂອງໄປທາງດິນແດງເນາະ ແລ້ວກໍໄປອອກຂົວປາກລາຍເລີຍພີ່ນ້ອງ ວ່າຈະເປັນແນວໃດ ເຮົາໄປເບິ່ງໄປຊົມກັນໃນການທຣິບນີ້ເນາະ 5 ຄືນ 6 ມື້ ເຮົາໄປເບິ່ງກັນວ່າຈະເປັນແນວໃດພີ່ນ້ອງ ໄປເບິ່ງໄປຊົມກັນເດີ. ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເນາະ ທຣິບນີ້ວ່າຈະເປັນແນວໃດເນາະ ລົດຈັກ 10 ຄັນເນາະພີ່ນ້ອງ ມື້ນີ້ເຮົາໄປເບິ່ງກັນ. ຕອນນີ້ກໍອອກເດີນທາງແລ້ວເນາະພີ່ນ້ອງ ໄປກັນເລີຍພີ່ນ້ອງ. ຕອນນີ້ເຮົາກໍກຳລັງອອກເດີນທາງແລ້ວພີ່ນ້ອງ ເລີ່ມຕົ້ນເນາະ ນະຄອນຫຼວງວຽງຈັນ ເຮົາຊິອ້ອມຕົວເມືອງ ອ້ອມໄປປາກລາຍ ມື້ນີ້ນອນປາກລາຍ ແລ້ວກໍໄປໄຊຍະ ໄຊຍະ ຫົງສາ ຫຼວງພະບາງ ເມືອງແມດນະ ແລ້ວກໍອອກມາ ກັບມານະຄອນຫຼວງວຽງຈັນຄືເກົ່ານະພີ່ນ້ອງ. ໄປເບິ່ງໄປຊົມກັນວ່າຈະເປັນແນວໃດພີ່ນ້ອງ. ຕອນນີ້ເຮົາກໍມາຮອດຈະເລີນຟາມເນາະ ມາກິນກາເຟ ແລ້ວກໍຈະອອກເດີນທາງຕໍ່ໄປທີ່ເມືອງປາກລາຍ ໄປນອນທີ່ເມືອງປາກລາຍເນາະພີ່ນ້ອງ. ເຮົາໄປເບິ່ງໄປຊົມກັນ ບັນຍາກາດໃນການເດີນທາງ ຕອນນີ້ເນາະ ເດ້ ກຳລັງອອກເດີນທາງເນາະພີ່ນ້ອງ. ຕອນນີ້ເຮົາກໍມາແວ່ກິນເຂົ້າຕອນສວຍກັນຢູ່ທີ່ຂົວບ້ານວັງເນາະພີ່ນ້ອງ. ເຮົາມາຮອດບ້ານວັງແລ້ວກໍຊິອອກໄປປາກລາຍ ອອກຈາກບ້ານວັງນີ້ໄປຮອດປາກລາຍນີ້ປະມານ 70 ກິໂລແມັດເນາະພີ່ນ້ອງ. ອັນນີ້ປະມານນັ້ນເນາະ. ຕອນນີ້ເຮົາກໍຊິເຂົ້າທາງແຄມຂອງແລ້ວເນາະ ອອກມາຈາກບ້ານວັງໜ້ອຍໜຶ່ງ ປະມານ 6 7 8 ກິໂລນີ້ເນາະ ແລ້ວກໍເຂົ້າລຽບແຄມຂອງທາງເກົ່າເນາະ ເສັ້ນນີ້ ວ່າຈະເປັນແນວໃດໄປເບິ່ງກັນ ເສັ້ນເກົ່າທາງບ້ານເຂົ້າໄປເນາະ ປາກຊາວ ເຂົ້າໄປຫາທາງປາກຊາວ ແລ້ວຮອດຊະນະຄາມ ແລ້ວກໍລຽບແຄມຂອງໄປຮອດປາກລາຍກັນ ພໍດີຄ່ຳຮອດປາກລາຍພີ່ນ້ອງ ໄປເບິ່ງໄປຊົມກັນພີ່ນ້ອງ. ບາດນີ້ແຫຼະເຮົາຊິຊ້າເຂົ້ານະ ມື້ແລກເລີ່ມແລ້ວ ເລີ່ມແລ້ວ. ຕອນນີ້ເຮົາກໍເດີນທາງມາແຄມຂອງໄດ້ໜ້ອຍໜຶ່ງແລ້ວເນາະພີ່ນ້ອງ. ເຮົາຊິເຂົ້າໄປ ໃກ້ຊິຮອດເມືອງຊະນະຄາມແລ້ວ ເຮົາຊິເຂົ້າໄປເມືອງຊະນະຄາມກັນເນາະພີ່ນ້ອງ. ຕອນນີ້ກໍແຄມຂອງ ຝັ່ງນັ້ນກໍຈະເປັນຝັ່ງໄທເນາະພີ່ນ້ອງ. ນ້ຳຂອງເນາະນີ້ ອັນນີ້ເສັ້ນເກົ່ານະ ເສັ້ນເກົ່າແຕ່ກີ້ ສະໄໝແຕ່ກ່ອນພຸ້ນ ເສັ້ນທາງກໍຍັງ ຕອນທີແລກກໍບໍ່ໂອເຄປານໃດເນາະ ມາແລ້ວກໍຖືວ່າດີຂຶ້ນເນາະພີ່ນ້ອງ. ເຂົ້າເກດ ອັນນີ້ກໍນ້ຳຂອງ ບັນຍາກາດຝັ່ງໄທເນາະ ອັນນັ້ນໜ້າຈະເປັນບ້ານຝັ່ງໄທເນາະ ນີ້ ລຽບແຄມຂອງມາຕອນນີ້ບັນຍາກາດມັນດີເນາະພີ່ນ້ອງ ບັນຍາກາດດີຫຼາຍ. ບັນຍາກາດສຸດຍອດເລີຍ ແຄມຂອງເນາະພີ່ນ້ອງ ແຄມຂອງສຸດຍອດ ບັນຍາກາດແຄມຂອງພີ່ນ້ອງ. ຂີ່ລົດມາໃນແຄມຂອງ ລຽບແຄມຂອງນີ້ ຖ້າທາງນີ້ປູຢາງໂອເຄເນາະພີ່ນ້ອງ ສຸດຍອດເລີຍ ເສັ້ນທາງນີ້ນະ. ເຂດນີ້ຈະເປັນເຂດເຂົາເຈົ້າຮ່ອນເອົາຄຳເນາະພີ່ນ້ອງ. ອັນກັນຮົ່ມໄປເຂົາເຈົ້າຮ່ອນຄຳນີ້ ວເມືອງຊະນະຄາມເນາະ ເຂົາເຈົ້າຮ້ອງຄຳຢູ່ນ້ຳຂອງ ຈະມີຄຳມີຫຍັງເນາະ ເກັບເອົາຄຳຢູ່ທາງດ້ານຫີນຊາຍເນາະ ຮ່ອນຄຳຢູ່ເນາະພີ່ນ້ອງ. ຄັນຜູ້ໃດຢາກເຫັນເນາະ ເຂົາເຈົ້າຮ່ອນຄຳແລ້ວ ເພິ່ນລົງໄປເບິ່ງເນາະ ຢູ່ເຂດນີ້ເນາະ ໃກ້ຊິຮອດຊະນະຄາມເນາະ ເຂົາເຈົ້າຮ່ອນຄຳເນາະນີ້ເນາະ ແຕ່ວ່າເຮົາບໍ່ໄດ້ລົງໄປເບິ່ງເນາະ ເຮົາຄາຂີ່ລົດຈັກເນາະ ທີ່ເຂົາເຈົ້າຄາຖ່າຍຮູບ. ຕອນນີ້ເຮົາກໍຊິເຂົ້າປາກລາຍແລ້ວເນາະພີ່ນ້ອງ ຫົນທາງກໍເລີ່ມບໍ່ດີແລ້ວເນາະ ມີຫີນຫຼາຍເນາະ ຫົນທາງຫີນນີ້ ລະວັງຂະໜາດ ຢ້ານຕີນລົດຮົ່ວກໍພໍແລ້ວ ເບິ່ງຫີນແຫຼມໆເນາະພີ່ນ້ອງ ເສັ້ນທາງເສັ້ນນີ້ເນາະ. ຕອນນີ້ເຮົາກໍເດີນທາງມາຮອດຂົວປາກລາຍແລ້ວເນາະພີ່ນ້ອງ ຕອນນີ້ຢູ່ທີ່ 5 ໂມງແລງແລ້ວ ຮອດຂົວປາກລາຍແລ້ວພີ່ນ້ອງເອີຍ. ນ້ຳຂອງເນາະນີ້ເນາະ ນ້ຳຂອງປາກລາຍເດີ. ນີ້ ຝັ່ງນີ້ ຕອນນີ້ເຮົາກໍມາຮອດເມືອງປາກລາຍແລ້ວເນາະ ອັນນີ້ກໍຊິ ຕົວເມືອງປາກລາຍກໍຊິຢູ່ແຄມຂອງຕົວນີ້. ອັນນີ້ນ້ຳຂອງປາກລາຍເດີ ເພິ່ນກໍເຮັດກັນເຈື່ອນເນາະ ທາງດ້ານໜ້ານີ້ກໍຊິເປັນເຮືອ ແລ້ວກໍມີຮ້ານອາຫານເນາະ ເອົາມານອນບ້ານພັກອັນນີ້ເນາະ ອັນແຖວອະນຸສອນນີ້ເນາະພີ່ນ້ອງ ບ້ານພັກ ເອົາຮອດນີ້ແລ້ວເນາະ ເອົາໄປ ກໍປະມານນີ້ແຫຼະ ເວລາເຮົາມາຮອດ ເຮົາມານອນພັກຜ່ອນ ແລ້ວກໍມື້ອື່ນກໍເດີນທາງຕໍ່ເດີພີ່ນ້ອງ ໄປເບິ່ງໄປຊົມບັນຍາກາດເດີນທາງກັນມື້ອື່ນຕໍ່ໄປ. ຕອນນີ້ເຮົາຊິອອກເດີນທາງໄປອັນນັ້ນກັນ ໄປໄຊຍະເນາະ ມື້ນີ້ອອກຈາກປາກລາຍໄປໄຊຍະເດີ ໄຊຍະບູລີ ໄປເຈີກັນຢູ່ທີ່ໄຊຍະບູລີກັນພີ່ນ້ອງ. ເຈີທີ່ໄຊຍະບູລີ. ມື້ນີ້ເຮົາຊິໄປທາງທົ່ງມີໄຊ ແລ້ວກໍອອກໄຊຍະບູລີກັນພີ່ນ້ອງ. ເຈີ ໄປກັນເລີຍ ລົດ 10 ຄັນເນາະ. ໂອເຄ ຕອນນີ້ເຮົາກໍຊິພາທຸກຄົນໄປທາງເມືອງທົ່ງມີໄຊເນາະ ເຮົາຊິໄປຮອດເມືອງວາ ແລ້ວກໍຈະອອກອັນ ໄປສອດຫາດດ້າຍເນາະ ມື້ນີ້ເນາະ ເຮົາຊິອອກຈາກນີ້ໄປສອດຫາດດ້າຍ ແລ້ວກໍໄປໄຊຍະບູລີເນາະ. ໄປຫາດດ້າຍໜ້ອຍໜຶ່ງ ເຮົາກໍຊິລ້ຽວຂວາເຂົ້າໄປທາງ ແລ້ວກໍໄປອອກອັນນ້ຳຕວນເນາະ ນ້ຳຕວນ ແຂວງໄຊຍະບູລີ ເມືອງພຽງເນາະພີ່ນ້ອງ. ເອົາໄປເບິ່ງໄປຊົມບັນຍາກາດໃນການເດີນທາງກັນ ທຣິບນີ້ພາຍໃນ 5 ຄືນເນາະ 6 ມື້ເນາະ 5 ຄືນ 6 ມື້ເນາະພີ່ນ້ອງ. ອອກຈາກນະຄອນຫຼວງວຽງຈັນເນາະພີ່ນ້ອງ ໄປເມືອງຫົງສາພຸ້ນ ແລ້ວກໍເຂົ້າຫຼວງພະບາງ ແລ້ວກໍກັບນະຄອນຫຼວງວຽງຈັນເນາະ. ທຣິບນີ້ເຮົາໄປເບິ່ງໄປຊົມກັນ ບັນຍາກາດມັນຊິມ່ວນຊິມັນແນວໃດ ເຮົາໄປເບິ່ງໄປຊົມກັນເດີພີ່ນ້ອງ. ນີ້ ດ້ານໜ້າເຫັນບໍ່ ໄປກັນແລ້ວເນາະພີ່ນ້ອງ. ຕອນນີ້ເຮົາກໍເດີນທາງມາ ແລ້ວກໍມາຈອດເບິ່ງຖ່າຍຮູບເນາະ ບັນຍາກາດເພິ່ນວ່າຢາກເຫັນຮູບພູອັນນີ້ເນາະ ຄືໂລ້ນແທ້ປະມານນີ້ ຄືຊິວ່າກັນເນາະ ວ່າພູນີ້ຄືເປັນແນວນີ້ ໂລ້ນແທ້ເນາະ. ເຂົາເຮັດສວນເນາະ ເຂົາເຮັດສວນມັນບໍ່ນີ້ ປະມານນີ້ແຫຼະ ປູກມັນເນາະ. ທາງໄປເມືອງວາເນາະ ໄປເມືອງວາ ແລ້ວກໍໄປທາງເມືອງທົ່ງມີໄຊເນາະ ທາງນີ້ເນາະ ອອກຊາຍແດນໄທໄດ້ແລ້ວເສັ້ນນີ້ເນາະພີ່ນ້ອງ. ອອກຈາກປາກລາຍ ແລ້ວກໍໄປເມືອງວາເນາະ ແລ້ວກໍໄປເມືອງທົ່ງມີໄຊເນາະພີ່ນ້ອງ. ເຮົາຊິອອກອັນນ່າ ຫາດດ້າຍມື້ນີ້ ແຕ່ວ່າເຮົາຊິໄປໃສ່ທາງໄຊຍະ ເຮົາບໍ່ໄດ້ໄປທາງທົ່ງມີໄຊເນາະ. ເຮົາໄປຮອດບ້ານເມືອງວາເນາະ ແລ້ວກໍລ້ຽວຂວາອອກຕາມເສັ້ນທາງນ້ອຍແບບນີ້ເນາະ ປະມານນີ້ແຫຼະ. ເຮົາໄປເບິ່ງໄປຊົມກັນ. ເຮົາກໍອອກຈາກປາກລາຍຫາໄຊຍະບູລີເນາະ. ການເດີນທາງແລກໆ ກໍຂີ່ທາງປູຢາງໜ້ອຍໜຶ່ງເນາະພີ່ນ້ອງ ແລ້ວກໍໄປທາງແດງເນາະ ວອມກ່ອນ ວອມ ທຳອິດກໍຕ້ອງວອມກ່ອນເນາະພີ່ນ້ອງ ວອມແລ້ວກໍວອມທາງຢາງ ແລ້ວກໍໄປເຈີທາງແດງເນາະພີ່ນ້ອງ ທາງລຸຍກັນ. ຈັກໜ້ອຍເຮົາຊິໄປທາງລຸຍກັນເນາະ. ອັນນີ້ທາງປູຢາງງາມໆ ຈົນຮອດເມືອງວາພຸ້ນແຫຼະ ທາງນີ້ 40 ກິໂລແມັດ ໃຊ້ເວລາກໍບໍ່ດົນ ປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງພັກ ຊົ່ວໂມງໜຶ່ງພັກເນາະ ຂີ່ບໍ່ໄຫວເນາະ 60-70 ກິໂລແມັດຕໍ່ຊົ່ວໂມງເນາະ. ຕອນນີ້ເຮົາມາແວ່ຢູ່ແຖວຕະຫຼາດເມືອງວາເນາະ ແລ້ວເຮົາກໍຊິອອກເດີນທາງຕໍ່ກັນໄປເລີຍ ໄປທາງຫາດດ້າຍກັນເນາະພີ່ນ້ອງ. ໄປເບິ່ງໄປຊົມກັນວ່າຈະເປັນແນວໃດເສັ້ນນີ້. ຕອນນີ້ເຮົາກໍມາເຂົ້າມາໃນບ້ານໜ້ອຍໜຶ່ງ ແລ້ວກໍຊິລ້ຽວຂວາເນາະພີ່ນ້ອງ. ບ້ານເມືອງວາ ລ້ຽວຂວາອອກທາງໃຫຍ່ ທາງຫາດດ້າຍພຸ້ນນະເນາະ. ເຮົາໄປເບິ່ງບັນຍາກາດໃນການເດີນທາງອັນເສັ້ນນີ້ກັນ ຈະເປັນແນວໃດ. ເສັ້ນນ້ອຍເນາະ ເສັ້ນທາງດິນແດງພີ່ນ້ອງ ໄປເບິ່ງໄປຊົມກັນ. ລົດຈັກ 10 ຄັນເນາະ 11 ຄັນ ທັງຢູ່ທ້າຍລົດເຮົາເນາະ ເປັນລົດສຳຮອງເນາະ ລົດສຳຮອງໄວ້ເວລາລົດເພ ລົດຫຍັງ ລົດມີບັນຫາເນາະ ແລ້ວກໍປ່ຽນລົດຂີ່ໄດ້ເນາະພີ່ນ້ອງ. ມາເບິ່ງກັນ ເສັ້ນນີ້ເປັນແນວໃດ ໂອເຄຢູ່ເນາະ ທາງດີຢູ່. ຕອນນີ້ເຮົາມາແວ່ໃສ່ນ້ຳມັນ ໃສ່ນ້ຳມັນກັນ ເຮັດວິດີໂອ. ຕອນນີ້ເຮົາມາແວ່ໃສ່ນ້ຳມັນແລ້ວ ກໍຊິອອກເດີນທາງໄປພຸ້ນເນາະພີ່ນ້ອງ. ນີ້ແວ່ໃສ່ນ້ຳມັນປ້ຳແຖວນອກໆເນາະ ປ້ຳເມືອງວາ. ຕອນນີ້ເຮົາໃສ່ນ້ຳມັນແລ້ວ ແລ້ວກໍຊິອອກເດີນທາງຕໍ່ກັນພີ່ນ້ອງ ໄປທີ່ສຸວັນນະພູມເນາະ ໄປຊອດເສັ້ນທາງສຸວັນນະພູມ ແລ້ວກໍອອກຫາດດ້າຍກັນ. ຕອນນີ້ເຮົາກໍເດີນທາງມາຮອດແຖວປ່າກ້ວຍຈີນ. ຝຣັ່ງບໍ່ເຄີຍເຫັນ ເຮົາໄປເບິ່ງກັນ. ໂອ້ ຟ້າວແທ້ ແຂ່ງກັນຫວະ ແຂ່ງໃຫ້ມັນທັນຫວະ. ນີ້ແບກແລ່ນ ແບກແລ່ນເລີຍພີ່ນ້ອງ ແລ່ນ ຂຶ້ນແລ່ນເອົາ ຄືຟ້າວແທ້ ແລ່ນຫວະ ແຂ່ງຂັນກັນ. ອັນນີ້ຄືຂັ້ນຕອນໃນການລ້ານກ້ວຍ. ແລ້ວກໍຂຶ້ນແພັກຂຶ້ນລົດເນາະນີ້ເນາະ ຂົນສົ່ງໄປປະເທດຈີນມື້ນັ້ນພີ່ນ້ອງ. ລົດຈັກອອກໃຫ້ລົດ. ແບກແລ່ນ ແບກແລ່ນເລີຍເນາະ ຄືແລ່ນ ມັນບໍ່ທັນເຂົາເຈົ້າຫວາ? ເອີ ບໍ່ທັນ ບໍ່ທັນຈັກຫວາ? ເອີ ບໍ່ທັນຈັກ. ໂອ້ ໄດ້ແບກແລ່ນເນາະ. ຕອນນີ້ເຮົາມາພັກຢູ່ຮ້ານອາຫານ ແລ້ວກໍມີຕາດເນາະ. ນີ້ຄືນ້ຳປູນເນາະ ແຕ່ເປັນນ້ຳອອກບໍ່ ອອກຈາກຮູຫັ້ນຂຶ້ນມາ ເຫັນບໍ່? ບໍ່ມີທາງໄປໃສ ມີແຕ່ອອກຮູຫັ້ນມາ ໄຫຼໄປ. ແຕ່ວ່າດ້ານລຸ່ມມັນຈະເປັນນ້ຳສີພຸ້ນນະ ສີແດງເນາະ. ຢູ່ລຸ່ມມັນສີແດງ ຢູ່ນີ້ໃສ. ຕອນນີ້ເຮົາມາຮອດນ້ຳປຸຍແລ້ວພີ່ນ້ອງ. ເຂດເມືອງພຽງເນາະ ບ້ານເມືອງພຽງ ເຂດເມືອງພຽງເນາະພີ່ນ້ອງ. ເບິ່ງເສັ້ນທາງຫົນທາງ ເພໜັກເພໜາ ໂອ້ ແລ່ນນີ້ບໍ່ໄຫວເນາະພີ່ນ້ອງ ເພຫຼາຍໂພດ ບໍ່ໄຫວແລ້ວ. ນີ້ຄືເສັ້ນທາງໄປນ້ຳຊົງ ແລ້ວກໍຊອດອອກນ້ຳຕວນ ແລ້ວກໍໄປໄຊຍະບູລີເນາະ. ຕອນນີ້ເຮົາຂີ່ລົດບໍ່ທັນເຂົາເຈົ້າແລ້ວເນາະ ລົດໃຫຍ່ເຮົາບໍ່ທັນລົດຈັກລະ ເພາະວ່າທາງນ້ອຍດຽວນີ້ຂຸມກໍບໍ່ດີເນາະ. ທາງຂຸມເນາະ ທາງອັນນັ້ນມັນເປັນລຸກລຸກກິກ ມັນແລ່ນບໍ່ໄດ້ເນາະ ລົດໃຫຍ່ເນາະ ກໍເລີຍໄປຊ້າກວ່າເຂົາລະ ບໍ່ທັນເຂົາລະ. ໂອ້ຍເນາະ ບໍ່ທັນເຂົາແລ້ວ. ກໍມາທັນເຂົາເຈົ້າຢູ່ນີ້ເນາະ ເຂົາເຈົ້າຈອດຢູ່. ຄັນເຂົາບໍ່ຈອດນີ້ບໍ່ທັນແທ້ໃດເນາະ. ໄປຕໍ່ກັນເລີຍພີ່ນ້ອງ ເຮົາຊິອອກໄປນ້ຳຊົງເນາະ ນີ້ ນ້ຳຊົງ ແລ້ວກໍໄປອອກທີ່ນ້ຳຕວນພີ້ເນາະ. ເຮົາຊິອອກໄປນ້ຳຊົງ ແລ້ວກໍອອກນ້ຳຕວນພີ້ເລີຍ ແລ້ວກໍອອກໄຊຍະບູລີເນາະ ມື້ນີ້ເນາະ. ນີ້ ໄປໄຊຍະ ເຮົາໄປເບິ່ງກັນເລີຍເນາະ. ນີ້ກຳລັງຊິໄປບ້ານນ້ຳສິງເນາະ ເມື່ອກີ້ນີ້. ນີ້ ໄປ ໄປຕໍ່ກັນເລີຍ ເຂດບ້ານນ້ຳຊົງເດີ. ລ້ຽວຂວາເຂົ້າໄປນີ້ກໍເຂົ້າບ້ານນ້ຳຊົງເນາະ. ອອກນີ້ທາງປູຢາງງາມ ແຕ່ວ່າທາງນ້ອຍເນາະ. ໂອເຄແລ້ວເສັ້ນນີ້ ນີ້ ບ້ານນ້ຳຊົງພີ່ນ້ອງ ຮອດແລ້ວ. ເຮົາຊິເດີນທາງໄປຕໍ່ບ້ານນ້ຳຕວນເນາະ ນ້ຳຊົງນ້ຳຕວນເນາະ. ໄປນີ້ກໍທາງດີແລ້ວ. ໂອເຄພີ່ນ້ອງ ໄປເຈີກັນທີ່ໄຊຍະບູລີເນາະພີ່ນ້ອງ. ເມື່ອກີ້ນີ້ລົດຢາງຮົ່ວ ຫາກໍຈອດຢາງແລ້ວເນາະ ມາຈອດຢູ່ຊາວບ້ານແຖວນີ້ເນາະ. ຈອດບໍ່ໄຫວແລ້ວ ສາມປ່ອງແລ້ວມື້ນີ້ ປ່ຽນສາມຄັນລະ ຢາງຮົ່ວ. ແລ້ວເຮົາກໍຊິເດີນທາງຕໍ່ເນາະພີ່ນ້ອງ. ຕອນນີ້ເຮົາກໍມາເດີນທາງມາຮອດແຂວງໄຊຍະບູລີແລ້ວເນາະພີ່ນ້ອງ. ຕອນນີ້ເຮົາຊິເຂົ້າໄປໃນເມືອງໄຊຍະບູລີເນາະ ຊອກບ່ອນຢູ່ບ່ອນນອນ ແລ້ວກໍພັກຜ່ອນກັນເນາະ. ແລ້ວມື້ອື່ນເຮົາກໍໄປຕໍ່ກັນເນາະພີ່ນ້ອງ ໄປເບິ່ງໄປຊົມວ່າເຮົາຊິໄປຕໍ່ໃສຫັ້ນເນາະພີ່ນ້ອງ. ເພາະວ່າມາຮອດນີ້ກໍພໍດີ 5 ໂມງຕົງເນາະ ພັກຜ່ອນເນາະມື້ນີ້ເນາະ. ມາຮອດນີ້ກໍພໍດີ 5 ໂມງຕົງເນາະ ເມື່ອຍເນາະ ເຮົາກໍພັກຜ່ອນເນາະ. ອັນນີ້ຈະເປັນເດີ່ນບິນຂອງໄຊຍະບູລີ ແຕ່ວ່າບໍ່ມີຍົນແລ່ນແລ້ວເນາະ ຮອດວົງວຽນນີ້ເນາະພີ່ນ້ອງ. ໄປກັນເລີຍ ເຮົາຈະໄປນອນກັນພັກຜ່ອນ ແລ້ວກໍກິນເຂົ້າກິນນ້ຳມື້ແລງ ແລ້ວກໍພັກຜ່ອນເນາະພີ່ນ້ອງ. ເລາະໃນເມືອງໜ້ອຍໜຶ່ງ ແລ້ວກໍນອນ ມື້ອື່ນເຊົ້າ ແລ້ວກໍເດີນທາງຕໍ່ເດີພີ່ນ້ອງ. ຢ່າລືມໄປເບິ່ງ ໄປກົດໄລກົດຕິດຕາມເນາະ ຖ້າຢາກເຫັນຄລິບຕໍ່ໆໄປເນາະ. ບ່າວທຸຍຈະພະຍາຍາມເອົາລົງໃຫ້ເບິ່ງທຸກຄົນເນາະ ວ່າຄັນຜູ້ໃດຢາກເບິ່ງຢາກຕິດຕາມເນາະ ກໍຕິດຕາມໄດ້ເນາະພີ່ນ້ອງເນາະ. ຕິດຕາມເພື່ອເປັນກຳລັງໃຈໃຫ້ກັນແດ່ເດີ ໃນການອອກທຣິບຄັ້ງນີ້.